ເດີ ບົກຄັກບົກແນ່ My God ເບິ່ງແມ່ນນະ ປຸ້ນອີລັກກີ້ກັບບັກເຫຼືອມ ໂຕບັກໃຫຍ່ໆ My God ປຸ້ນ ໂຕບັກໃຫຍ່ໆ ເປັນຕາຕົ້ມບໍ່? ຕົ້ມສົມ ຕົ້ມສົມ ອ້າຍໄປເປັ່ງນ້ຳໃສ່ລອງເບິ່ງດູ ໂອ້ ພຸ້ນໆ ຊິເອົາໃຫ້ເບິ່ງເດີ ພຸ້ນ ໃຫຍ່ໄດ໋ນີ້ນະ ບາດນ້ຳແຫ້ງແທ້ໆລະໃຫຍ່ ຕາຍໆໆ ຫາພໍ່ບ້ານຈັບກ້ອງໃຫ້ ໃຫຍ່ແຮງເດີ ຕາຍ ພຸ້ນ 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 ມື້ນີ້ພໍ່ບ້ານເພິ່ນຄລີນຄັກ ເອົາຄັກໆໂລດເດີ ຂີ້ເຖົ້າອ້າຍບໍ່ໄດ້ຖູອອກຫວາ? ບໍ່ ວ່າ ນາງລັກກີ້ໄດ້ຫັ້ນ ໂຕສົມໆຫັ້ນ ອັນນັ້ນລັກກີ້ໜຶ່ງ ລັກກີ້ສອງ ທັກທາຍນຳບັກເຫຼືອມຫັ້ນນະ ຂຶ້ນມານະ ເດີ ຊູມໃຫ້ເບິ່ງ ຄວາມໃຫຍ່ ອັນນັ້ນອີລູບີຫັ້ນນະ ນາງລູບີ ອັນນັ້ນເທີໂບເລນ ອັນນັ້ນນະ ອັນນັ້ນທ້າວເສືອດາວ ເອົາໄປເປັ່ງນ້ຳໃສ່ຊະເບາະ. ສະບາຍດີເດີໝົດທຸກຄົນ ສະບາຍດີ ວ່າຊິມາຖ່າຍເບິ່ງພໍ່ບ້ານເປັ່ງນ້ຳໃຫ້ເບິ່ງ. ມາ ນ້ອງຊິເອົາຢູທູບເບີໃຫ້. ສະບາຍດີເດີ ສະບາຍດີອີກເທື່ອໜຶ່ງເນາະ ພໍ່ບ້ານເພິ່ນພັດຮ້ອງມາ ຖ່າຍເບິ່ງໃກ້ໆ ເບິ່ງ ອ້າຍຊິເບິ່ງເສັ້ນພໍ່ບ້ານບ້າງ ແດດອອກແລ້ວ ແດດອອກແຮງ ແຮງລະ ບັດນີ້ຮ້ອນລະເດ້ ຮູ້ສຶກວ່າຮ້ອນລະ ຮ້ອນລະ ພຸ້ນ ໂອ້ ຫຼັງຄານີ້ຊິໄດ້ອັນນັ້ນ ໃຫ້ເຂົາເຈົ້າມາຄລີນໂມະລະໄດ໋ນີ້. ພຸ້ນ ພໍ່ບ້ານເພິ່ນຊິມາເປັ່ງນ້ຳໃສ່. ອ້າຍຊິເອົາເກືອໃສ່ອີກຫວາ? ໃສ່ລະບໍ່? ໃສ່ອີກບໍ່? ບໍ່ໃສ່ລະຕາຍເບິດ ຕາຍເບິດເນາະ. ພຸ້ນ ອາກາດແດດອອກມາລະບັດນີ້ ບໍ່ວ່າມັນຊິຕົກອີກມື້ແລງ ມື້ແລງຕົກອີກ. ຊິເປັນຈັ່ງຊີ້ເດີ ອາກາດຢູ່ບ້ານນ້ອງເດີ ມື້ຮືຕົກ ຢູ່ບໍ່ຄືທາງແຄລິຟໍເນຍ ແມ່ນຫຍັງຫັ້ນ ເທັກຊັສ ອີ່ຫຍັງ ເຂົາເຈົ້າແດດດີແທ້ໆເດ້ ແດດສ່ຳເມືອງລາວພຸ້ນ. ແຕ່ວ່າຢູ່ແຄລິຟໍເນຍນີ້ຝົນຊິຕົກຫຼາຍ ຢູ່ພອດແລນນີ້ຝົນຊິຕົກຫຼາຍເນາະ ກັບຕໍ່ແດນຊີແອດເທິນ ຕົກຫຼາຍ. ສະບາຍດີຕອນທ່ຽງເນາະ ຍັງເປັນແອັບເຕີນູນຢູ່. ເບິ່ງແມ ອັນນັ້ນນາງລັກກີ້ນະ ເຂົ້າປີທີສາມລະ. ນ້ອງໄດ້ອາຫານມາໃໝ່ ໄດ້ອາຫານເພິ່ນມາໃໝ່. ຊຸດແລ້ວນີ້ຫັ້ນນ້ອງໃສ່ພວກອັນນັ້ນ ອັນນີ້ອາຫານເພິ່ນເນາະ ໃສ່ອາຫານລຸ້ນນີ້ ບັກເກັດໜຶ່ງຫັ້ນ 100 ປາຍ. ນ້ອງໃສ່ລຸ້ນນີ້ບັດນີ້ນະ ແຕ່ກ່ອນຫັ້ນນ້ອງໃສ່ລຸ້ນໜຶ່ງຫັ້ນ ມັນຊິອັນນັ້ນ ລຸ້ນນີ້ຫັ້ນເຮັດໃຫ້ສີງາມ ກິນໄດ້ທັງອັນໂກຟິດ ເພາະວ່ານ້ອງມີໂກຟິດເດ້ ໂກຟິດຢູ່. ແລ້ວມີໂກຟິດ ແລ້ວກະຕ້ອງໄດ້ລ້ຽງໃສ່ນຳກັນ ໄດ້ລ້ຽງລະເດ້. ຕະກີ້ເອົາປາດຸກທຸນມາໃສ່ ຕາຍຊິຕົນ ຕາຍຊິຕົນ ຈັກເພິ່ນຕາຍຫຼືເພິ່ນຫຍັງ. ເບິ່ງຢູ່ຢູທູບຫັ້ນ ຄົນອັນມາອັນຣີວິວໃຫ້ເບິ່ງຫັ້ນ ເພິ່ນບໍ່ຕາຍ ແຕ່ວ່າຂອງນ້ອງຫັ້ນມັນກະແຂງ ນ້ອງລະຕາຍຊິຕົນເພິ່ນ ລະເອົາເພິ່ນໄປຖິ້ມ. ນ້ອງລະຄຶດຢ້ານເພິ່ນບໍ່ຕາຍ ເຫັນອັນຢູທູບເບີບາງຄົນເພິ່ນຣີວິວເນາະ ວ່າແຂງກະຢ່າ ແຕ່ເອົານ້ຳມາໃສ່ແລ້ວເພິ່ນຂືນຊັ້ນເດ້ ນ້ອງກະເລີຍລືມເຮັດຊະ. ອັນນີ້ສະປານີ້ແມ່ນນ້ອງຂຸດເອງເດ້ນີ້ນະ ແຕ່ວ່າອັນຮັກສົມຮັກສາແມ່ນພໍ່ບ້ານ. ອັນນີ້ນ້ຳພຸນີ້ແມ່ນພໍ່ບ້ານເພິ່ນເປັນຄົນ ນ້ຳຕົກເອີຍ ເວົ້າຜິດພາດຂໍໂທດເດີ. ນ້ຳຕົກນີ້ແມ່ນພໍ່ບ້ານເພິ່ນດີໄຊເນາະ. ທີ່ຈິງຫັ້ນຢູ່ເຂດນີ້ເພິ່ນ ແຕ່ກ່ອນມັນຊິເປັນນ້ຳ ເປັນກ້ອນຫີນຢູ່ເຄິ່ງກາງເນາະ. ອັນນີ້ເຮັດກໍເລີຍໂດຍບໍ່ໄດ້ບອກໂຮມເຊຍຊີເຊັນເພິ່ນ ເຮັດແລ້ວແລ້ວເພິ່ນຈະຄ່ອຍອັນນັ້ນ. ເພິ່ນຮອດບ້ານເຮົາເນາະ ເພິ່ນຮອດເມືອງລາວ ກໍເລີຍເຮັດສະໄຕນີ້ ສະໄຕແບບຈັບກ້ອນຫີນມາຢອງໆໃສ່ໃຫ້ມັນເປັນທຳມະຊາດ. ດີໃຈແລ້ວ EP ນີ້ຊິມີແຕ່ສະປາເນາະ. ຂໍໂທດເດີ ຄັນເຮັດໃຫ້ວິນຫົວນະ.